ສະບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວນຳກັນຄືເກົ່າເນາະ ແລະ ມື້ນີ້ຫົວບົດຂອງເຮົາກໍຄືການປະສົມພະຍັນຊະນະກັບສະຫຼະໂອ ແລະ ຍັງຢູ່ກັບ ນ ນົກສະກົດຄືເກົ່າ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ຄືເກົ່າເລີຍ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບໃຜທີ່ຍັງບໍ່ໄດ້ກົດໄລ ຫຼືວ່າກົດແຊ ຫຼືວ່າກົດຕິດຕາມເນາະ ກໍສາມາດກົດໄດ້ຕອນນີ້ໄດ້ເລີຍ ເພື່ອຈະບໍ່ໃຫ້ພາດວິດີໂອດີໆແບບນີ້ອີກເນາະ. ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນໃໝ່ນຳກັນເລີຍ. ກ ອູນ ກູນ ກ ອູນ ກູນ ຂ ອູນ ຂູນ ຂ ອູນ ຂູນ ຄ ອູນ ຄູນ ຄ ອູນ ຄູນ ງ ອູນ ງູນ ງ ອູນ ງູນ ຈ ອູນ ຈູນ ຈ ອູນ ຈູນ ສ ອູນ ສູນ ສ ອູນ ສູນ ຊ ອູນ ຊູນ ຊ ອູນ ຊູນ ຍ ອູນ ຍູນ ຍ ອູນ ຍູນ ດ ອູນ ດູນ ດ ອູນ ດູນ ຕ ອູນ ຕູນ ຕ ອູນ ຕູນ ຖ ອູນ ຖູນ ຖ ອູນ ຖູນ ທ ອູນ ທູນ ທ ອູນ ທູນ ນ ອູນ ນູນ ນ ອູນ ນູນ ບ ອູນ ບູນ ບ ອູນ ບູນ ປ ອູນ ປູນ ປ ອູນ ປູນ ຜ ອູນ ຜູນ ຜ ອູນ ຜູນ ຝ ອູນ ຝູນ ຝ ອູນ ຝູນ ພ ອູນ ພູນ ພ ອູນ ພູນ ຟ ອູນ ຟູນ ຟ ອູນ ຟູນ ມ ອູນ ມູນ ມ ອູນ ມູນ ຍ ອູນ ຢູນ ຍ ອູນ ຢູນ ຣ ອູນ ຣູນ ຣ ອູນ ຣູນ ລ ອູນ ລູນ ລ ອູນ ລູນ ວ ອູນ ວູນ ວ ອູນ ວູນ ຫ ອູນ ຫູນ ຫ ອູນ ຫູນ ອ ອູນ ອູນ ອ ອູນ ອູນ ຮ ອູນ ຮູນ ຮ ອູນ ຮູນ ງ ອູນ ງູນ ງ ອູນ ງູນ ຍ ອູນ ຍູນ ຍ ອູນ ຍູນ ນ ອູນ ນູນ ນ ອູນ ນູນ ມ ອູນ ມູນ ມ ອູນ ມູນ ລ ອູນ ລູນ ລ ອູນ ລູນ ວ ອູນ ວູນ ວ ອູນ ວູນ ກ ອູນ ກູນ ຂ ອູນ ຂູນ ຄ ອູນ ຄູນ ງ ອູນ ງູນ ຈ ອູນ ຈູນ ສ ອູນ ສູນ ຊ ອູນ ຊູນ ຍ ອູນ ຍູນ ດ ອູນ ດູນ ຕ ອູນ ຕູນ ຖ ອູນ ຖູນ ທ ອູນ ທູນ ນ ອູນ ນູນ ບ ອູນ ບູນ ປ ອູນ ປູນ ຜ ອູນ ຜູນ ຝ ອູນ ຝູນ ພ ອູນ ພູນ ຟ ອູນ ຟູນ ມ ອູນ ມູນ ຍ ອູນ ຢູນ ລ ອູນ ລູນ ລ ອູນ ລູນ ວ ອຸ່ນວູນ, ຫ ອຸ່ນຫູນ, ອ ອຸ່ນອູນ, ຮ ອຸ່ນຮູນ, ງ ອຸ່ນງູນ, ຫຍ ອຸ່ນຫຍູນ, ໜ ອຸ່ນໜູນ, ມ ອຸ່ນໝູນ, ຫຼ ອຸ່ນຫຼູນ, ຫວ ອຸ່ນຫວູນ. ແລະ ບົດຮຽນຂອງເຮົາສຳລັບສະຫຼະອຸ່ນເປັນຈັ່ງໃດ? ຖືກໃຈຫຼາຍໆຄົນຫຼືບໍ່? ຖ້າຮູ້ສຶກວ່າຖືກໃຈວິດີໂອນີ້ເນາະ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ແລະ ວິດີໂອຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.